ສະບາຍດີພີ່ນ້ອງ, ມື້ນີ້ກໍມາພົບພໍ້ກັບບ່າວຄຸນຄືເກົ່າ. ຫຼັງຈາກເຮົາມາແຕ່ສວນເນາະ ມື້ນີ້ ແຕ່ໄຮ່ ແຕ່ວ່າເຮົາຍັງຮູດເຂົ້າໄຮ່ບໍ່ທັນແລ້ວດອກ, ແຕ່ວ່າລົງມາບ້ານ ເມືອເອົາເຄື່ອງເນາະ ເຄື່ອງທີ່ຊື້ເຄື່ອງ ຈັກເຄື່ອງອີ່ຫຍັງ ເຮົາມາລຸ້ນນຳກັນພີ່ນ້ອງ ວ່າເຄື່ອງອີ່ຫຍັງ. ກ່ອນຈັດເຄື່ອງກ່ອນວັນເກີດ ວັນເກີດວັນທີ 20 ວັນທີ 20 ນີ້ແຫຼະພີ່ນ້ອງ ຊິເຂົ້າວັນເກີດເນາະ. ມາເບິ່ງວ່າເຄື່ອງອີ່ຫຍັງ. ກ່ອງກໍຈະເປັນປະມານນີ້ ກ່ອງນ້ອຍໆ ຄ່າຕັ້ງໜ້າຈະບໍ່ມີ. ສັ່ງເຄື່ອງມືສອງພີ່ນ້ອງ ຈັກເຄື່ອງອີ່ຫຍັງ ມາລຸ້ນມາຊົມນຳກັນວ່າຊິເປັນອີ່ຫຍັງ. ມາແກະກັນເລີຍ ມາລຸ້ນນຳກັນເນາະ. ຈັດຂອງຂວັນວັນເກີດໃຫ້ເຈົ້າຂອງ. ທີ່ຜ່ານມາກໍບໍ່ເຄີຍຈັດວັນເກີດ ເອົາຂອງຂວັນວັນເກີດດອກ. ຄືອີ່ຫຍັງນະບາດນີ້? ແຕກບໍ່ນໍ? ມັນຄືກ່ອງພີ່ນ້ອງ ກ່ອງໂກໂປ ຈັດກ່ອງໂກໂປເນາະ. ອັນນີ້ອີ່ຫຍັງ? ສາຍຄໍບໍ? ໂອ້ ເຮັດໂຕເປີດໄດ້ແບບນີ້ເນາະ. ໂອ້ ອັນນີ້ຄືສາຍຄໍ ຈັ່ງຊີ້ ຍິງໄດ້. ອັນນີ້ຄືເຄສ ເຄສ ອັນນີ້ ໂອ້ ອັນນີ້ຕິດກັນນັອກຍັງມີຢູ່. ໂອ້ ພໍດີແຫຼະ ຕິດໝວກກັນນັອກ. ບ່າວຄຸນມັກຕິດໝວກກັນນັອກ. ໂອ້ ອັນນີ້ຄືຂາຕັ້ງ ເປັນແນວໃດ ເປັນແນວໃດອີກ? ໂອ້ ອັນນີ້ຂາຕັ້ງມັນ ໂອ້ ແນວຕັ້ງຫັກແລ້ວ. ສະພາບໂອເຄຢູ່ ສົມກັບລາຄາພີ່ນ້ອງ. ດຽວຕອນທ້າຍຄລິບເຮົາຊິສະເຫຼີຍລາຄາ. ຫຍັງອີກອັນນີ້? ອັນນີ້ເປັນໂຕສາກແບັດ ກ່ອງສາກແບັດ ຄັນມີສາມໜ່ວຍສາກແບັດໂອເຄຢູ່. ແລ້ວເຂົາ ໂອ້ ເຂົາສາກບໍ່ນີ້ ນີ້ ແລ້ວກະອັນນີ້ຕົວກ່ອງ ໂອ້ ງາມຢູ່. ເປີດຈັ່ງໃດລະບາດນີ້? ໃສ່ເຄສເນາະ ເຄສກັນນ້ຳ ປະ ຫາກເຄີຍສັ່ງຢູ່. ໂອ້ ນີ້ ສະພາບມືສອງ ມືສາມແລ້ວ ມືສາມ ມືສີ່ແລ້ວບໍ່ຈັກ. ໂອ້ ເຂົາແຖມເຊັດຊູມາໃຫ້. ບ່າວລິດ ຄືບ່າວລິດເປັນໝູ່ເຮົາເອງເນາະ ໝູ່ສະໄໝຮຽນ. ນີ້ກໍໜ້າຕາປະມານນີ້ ກ່ອງໂກໂປ ໂກໂປຫຍັງ? ໂກໂປ ໂກໂປ 9 ໂກໂປ 9 ໂກໂປ 9 ປະມານນີ້. ນີ້ພີ່ນ້ອງ ໂອ້ ຕື່ນເຕັ້ນວ່ະ ບໍ່ເຄີຍໄດ້. ແລ້ວກໍອັນນີ້ແມັມເນາະ ໂອ້ ຕິດມືຕິດໄມ້. ໂຕກັນ ເຄສກັນນ້ຳກໍມີ. ອັນນີ້ໃສ່ສາກ ແລະ ອັນນີ້ອຸປະກອນ ນັອດ. ນີ້ແມັມນີ້ເຮົາຊື້ມາໃໝ່ ເຮົາຊື້ມາໃໝ່ ເພາະວ່າເພິ່ນບໍ່ໄດ້ຝາກ ລືມ ລືມວ່າ ມາລືມເນາະ 64 ກິກ 64 170,000 ຢູ່ບ້ານນີ້ 170,000. ປະມານນີ້ ນີ້ອຸປະກອນປະມານນີ້. ອັນນີ້ຕົວກ່ອງ ກ່ອງໂກໂປ 9 ດຽວເຮົາມາລອງເປີດກັນ ບ່ອນໃດ ບ່ອນນີ້ບໍ່? ຍັງໄດ້ບໍ່? ເຮົາບໍ່ຈັກໄດ້ເດີ. ຫຼືວ່າແບັດໝົດ? ບໍ່ເປີດແລ້ວ. ແລະ ເຂົາໃສ່ແມັມບ່ອນໃດ? ນີ້ ຕົວກ້ອງ ໂອ້ ນີ້ ມີຂະໜາດໃຫ້ເບິ່ງອີກ. ໃສ່ ບໍ່ເຫັນໄດ້. ຄູນປອດ ຄູນແປດ ຄູນໜຶ່ງ ຄູນສອງ ສຳຜັດໄດ້ ໂກໂປນີ້ນະ. ນີ້ງານ ອີ່ຫຍັງອີກອັນນີ້ ເຮັດໄປມົ້ວເລີຍ. ໂອ້ ຕົວຊູມ ຕົວຊູມ ຂະຫຍາຍຊູມອັນນີ້ ອັນນີ້ເລນ ແລະ ຖ່າຍວິດີໂອບ່ອນໃດອີກ? ບໍ່ມີຊິມ ໂອ້ ບໍ່ມີແມັມ. ດຽວເຮົາລອງມາໃສ່ແມັມກ່ອນ. ນີ້ ພາບຈາກກ້ອງ ສະພາບມືສາມ ມືສອງ ມືສາມເລີຍບໍ່? ປະມານນີ້ ກໍໂອເຄຢູ່. ດຽວເຮົາມາລອງໃສ່ແມັມ ແລ້ວກໍຖ່າຍຄລິບເບິ່ງ. ພີ່ນ້ອງ ຕອນນີ້ເຮົາກະໃສ່ແມັມແລ້ວເນາະ. ບ່າວລິດ ຕອນນີ້ແມັມຢູ່ພີ້ແລ້ວເດີ ຢູ່ໃນນີ້ແຫຼະ. ອັນນີ້ ນີ້ ອັນນີ້ເຮົາຊື້ມາໃໝ່ ຫຼືວ່າຂອງບ່າວລິດມີສອງອັນບໍ່? ນີ້ ອັນນີ້ເຮົາຊື້ມາໃໝ່ ຕອນນີ້ເຮົາກໍໃສ່ແລ້ວ. ເຮົາລອງຖ່າຍ ໃສ່ແມັມບ່າວລິດຕອນນີ້ນະ ສະພາບໂອເຄຢູ່. ນີ້ເນາະພີ່ນ້ອງ ເຮົາກໍເຄີຍຈັບຢູ່ ເຄີຍຈັບຂອງອ້າຍບົວເງິນ ປະມານນີ້. ໂອ້ ຕອນຖ່າຍມັນສຳຜັດບໍ່ໄດ້. ລອງມາເລາະຖ່າຍ. ໂອ້ ຄັກຢູ່. ໃນກ້ອງຈັກເຫັນຫຼືບໍ່? ໂອ້ ຫາກໍເຄີຍເຫັນຂອງໂກໂປ ແບັດເສື່ອມພີ່ນ້ອງ. ໃຜມີແບັດຫຼາຍກໍມາປັນກັນແດ່ເດີ ໃຜມີແບັດຫຼາຍກໍມາປັນໃຫ້ບ່າວຄຸນແດ່. ແບັດນີ້ເສື່ອມແລ້ວ ເບິ່ງຕອນເຮົາເປີດ 84% ອັນນີ້ຍັງ 77 ປະມານນີ້. ອຸປະກອນ ໂອເຄຢູ່ພີ່ນ້ອງ ເຮົາບໍ່ເຄີຍໄດ້ເນາະ ກໍວ່າໂອເຄຢູ່. ໂກໂປ 9 ປະມານນີ້ ໂອເຄຢູ່ພີ່ນ້ອງ ໂອເຄຢູ່. ມັນມີຖ່າຍພາບ ຖ່າຍພາບບໍ່ໄດ້ລະ ກໍຖ່າຍ ນີ້ກໍແມ່ນ. ແນວນີ້ ອໍ ຮູ້ລະ. ແອບຫຼິ້ນ ແອບຫຼິ້ນພີ່ນ້ອງ. ເອົ້າ ແບັດຂຶ້ນອີກ ບາງຢາ 71 ບໍ່ແມ່ນ 77 ອັນນີ້ 72 73. ໂອ້ ສ່ຳຊິຖ່າຍແລ້ວບັດນີ້ ແຕ່ວ່າໂທລະສັບອີກ ຂາດໂທລະສັບຕັດອີກ ເພາະວ່າໄອໂຟນມັນໃສ່ຊິມບໍ່ໄດ້ ມັນໃສ່ແມັມບໍ່ໄດ້. ແມັມເຮົາກໍມີສອງອຸປະກອນ ນີ້ອຸປະກອນຕົວນີ້ແຫຼະເຮົາມັກ ຕິດໝວກກັນນັອກ. ມັນຕ້ອງເສີມອີກໄດ໋ ມັນຕ້ອງເສີມອີກ ມັນຕ້ອງມີແນວເສີມ. ຕ້ອງມີແນວເສີມ ຕົວນີ້ໃສ່ບໍ່ໄດ້ ແຕ່ວ່າອຸປະກອນມັນບໍ່ມີແລ້ວໃນນີ້. ເຮົາຊິໃສ່ເຄສຕົວນີ້ ອັນນີ້ກໍເຄສກັນຝຸ່ນ. ເຂົາເປີດຈັ່ງໃດບາດນີ້? ບໍ່ແມ່ນຊິພັງເອົາບໍ່? ໂອ້ ນີ້ມີລັອກ ນີ້ມັນມີລັອກ. ຈັ່ງໃດລະບາດ? ໂອ້ຍເນາະ ຊື້ມືສອງຂອງບ່າວລິດ ວ່າຊິສັ່ງຈາກອ້າຍ ເປັນຫຍັງລະ ອ້າຍໄຊ ແຕ່ວ່າເຮົາບໍ່ມີບັນຊີໄທ ກໍເລີຍບໍ່ໄດ້ໃຊ້ ບໍ່ໄດ້ສັ່ງ. ຂອງອ້າຍໄຊນະ GoPro 10 ແຕ່ວ່າອັນນີ້ GoPro 9. ໃສ່ເຄສອັນນີ້ ເສຍດາຍ ແບັດມັນບໍ່ເຫຍື້ອ. ໃສ່ເພິ່ນວ່າຊິໃຫ້ກະເປົາ ບໍ່ເຫັນກະເປົາເພິ່ນ ກະເປົາເພິ່ນບໍ່ມີ. ໂອ້ ຕົວນີ້ເອົາໄປມຸດນ້ຳ. ໂອ້ ໂອເຄຢູ່ ຕົວນີ້ເອົາໄປມຸດນ້ຳ ເຄສກັນນ້ຳ. ເຮົາເຄີຍສັ່ງຢູ່ເນາະ. ອຸ້ຍ ເອົ້າ ມັນຫັກບໍ່? ຕາຍກູ. ໂອ້ ສຽງດັງຟັງຊັດ. ອັນນີ້ກັນນ້ຳ ອັນນີ້ເຄສປ້ອງກັນ ເກາະປ້ອງກັນ. ແລ້ວກະອັນນີ້ອີ່ຫຍັງອີກ ຄືມັນເປັນຈັ່ງຊີ້? ຄວາມຝັນ ຄວາມຝັນ ຄວາມຝັນມາດົນແລ້ວ ຕົວນີ້ ຝັນມາດົນແລ້ວວ່າຢາກໄດ້ ໄດ້ຕາມຄວາມຝັນແລ້ວ. ກໍຍັງຂາດໂທລະສັບຖ່າຍອີກເນາະ ໂທລະສັບຕັດຄລິບອີກ. ນີ້ ຄືຢູ່ບໍ່ ຢູທູບເບີ? ເສຍດາຍເນາະ ຂາຕັ້ງຕົວນີ້ມັນຫັກ ຕົວແນວຕັ້ງມັນນີ້ຫັກ. ຖ່າຍເລີຍ ກົດຖ່າຍເລີຍ. ບ່ອນໃດແຫຼະເຂົາເບິ່ງ. ໂອ້ໂຫ ຖືວ່າແຈ້ງຢູ່ພີ່ນ້ອງ ແຈ້ງຢູ່ນະ. ມັນຄືບໍ່ມີສຽງ? ໂອ້ ຕົວນີ້ປຸ່ມເປີດນີ້ ຕົວນີ້ກົດຕົວນີ້ນີ້ ກົດຖ່າຍເລີຍ ຖ່າຍວິດີໂອເລີຍ. ເຂົ້າໃຈແລ້ວ. ເສຍດາຍບໍ່ມີແບັດເນາະ ຕອນນີ້ເຂົາສາກແບັດ ກ້ອງສາກແບັດ ກ້ອງສາກແບັດ. ກ້ອງສາກແບັດ ເອົາໄວ້ຊິມ ບໍ່ມີແບັດ ເອົາໄວ້ແມມ. ລອງໃສ່ແມມໃໝ່ນີ້ກ່ອນ ຢ້ານໃສ່ບໍ່ໄດ້. ເອົາ ພີ່ນ້ອງ ຄລິບນີ້ກໍຊິປະມານນີ້ເນາະ ລາຄາກໍ 3 ບວກໆນີ້ແຫຼະພີ່ນ້ອງ 3 ບວກໆ ເງິນລາວເນາະ ເງິນກີບ ເງິນໄທກໍປະມານ 4000 ປາຍນີ້ແຫຼະ 4000 ກວ່າບາດນີ້ແຫຼະເນາະ. ນີ້ ປະມານ 4000 ກວ່າບາດ ຈັດກ່ອງມາໃໝ່ ຈັດຂອງຂວັນວັນເກີດໃຫ້ຕົວເອງ. ຄວາມຝັນ ຄວາມຝັນ ຄວາມຝັນຢາກໄດ້ແຕ່ດົນແຫຼະ. ມື້ນີ້ກໍໄດ້ແຫຼະພີ່ນ້ອງ ເຖິງວ່າຈະເປັນມືສອງມືສາມກໍຕາມ ແຕ່ວ່າເຮົາຈັດໄດ້ແຫຼະ ກໍໂອເຄຢູ່. ຈັ່ງໃດກໍຝາກເປັນກຳລັງໃຈໃນຄລິບຕໍ່ໆໄປເດີພີ່ນ້ອງ. ສຳລັບຄລິບນີ້ກໍຂໍລາໄປກ່ອນ. ສະບາຍດີ.